ຢູ່ໃນບັນຍາກາດຊາວແຂວງຈຳປາສັກ ໂດຍສະເພາະເມືອງຈຳປາສັກ ໄດ້ນຳໂດຍທ່ານເຈົ້າເມືອງ ໄດ້ອອກມາຕ້ອນຮັບຄະນະທຳມະຍາດຕາຈາກຫ້າແຜ່ນດິນ ຈາກຫ້າປະເທດ ມີຕົວແທນຄະນະສົງຈາກປະເທດມຽນມາ, ປະເທດໄທ, ປະເທດກຳປູເຈຍ, ປະເທດຫວຽດນາມ ແລ້ວກໍຈາກຄະນະສົງຕົວແທນຂອງອົງການສູນກາງພຸດທະສາສະໜາສາມັນລາວ ໄດ້ຮ່ວມເດີນທາງທຳມະຍາດຕາຫ້າປະເທດໃນຄັ້ງນີ້ ໄດ້ມາຮອດສະຖານທີ່ວັດພູຈຳປາສັກ ໄດ້ຮັບການຕ້ອນຮັບອົບອຸ່ນຈາກທ່ານເຈົ້າເມືອງ ພ້ອມດ້ວຍຄະນະການຈັດຕັ້ງທຸກພາກສ່ວນ. ໃນຂະນະນີ້ພໍ່ແມ່ປະຊາຊົນກຳລັງເດີນທຳມະຍາດຕາຮ່ວມກັບຄະນະສົງທັງຫ້າປະເທດ ຢູ່ໃນບັນຍາກາດອົບອຸ່ນ ແລ້ວກໍເປັນບັນຍາກາດທີ່ບໍ່ໄດ້ຈຳແນກເຖິງຊົນຊາດຊົນເຜົ່າ ເພາະວ່າເຮົາຄືພຸດທະສາສະໜາດຽວກັນ. ມວນມະຫາຊົນໄດ້ຫຼັ່ງໄຫຼກັນເຂົ້າມາເປັນຈຳນວນຫຼາຍໃນການມາຕ້ອນຮັບໂຄງການທຳມະຍາດຕາຫ້າປະເທດໃນຄັ້ງນີ້. ນີ້ຢູ່ໃນບັນຍາກາດວັດພູຈຳປາສັກ ທ່ານເຫັນແລ້ວ ຂໍໃຫ້ທຸກທ່ານໄດ້ອະນຸໂມທະນາສາທຸການນຳກັນ ຂໍຈະເລີນພອນ.